ກະພົ່ນເຂົ້າ ພົ່ນຈາກຂະຫຍະກໍແລ້ວ. ເຮົາຍັງໄດ້ກິນຕຸໆໜຶ່ງເນາະ. ແມ່ນ ໝູ່ກໍຢ່າເວົ້າຫຼັງໄດ້ກວ່າເນາະ ເຮັດໄດ້ຊະ. ເຂົ້າກິນນ້ຳມາແລ້ວບໍ່? ຍັງຈັກໜ້ອຍ. ກຳລັງອອກມາ. ໂດຍ. ຍັງເຈົ້າເດີ. ເຮົາກະມາກິນທານນຳທາງລູກກໍໄດ້ເນາະ ກະໄປດີເດີຕູ້ເດີເນາະ ຂຶ້ນສະຫວັນຊັ້ນຟ້າພຸ້ນແຫຼະ. ເອົາ ປິດບ້າງແລ້ວບາດນີ້ ຫາຍຈາກພະຍາດໂລຄາແລ້ວບາດນີ້ເນາະ. ໄດ້ເຮັດບຸນມື້ ເອົາບຸນນຳກັນເດີ. ສາທຸ ສາທຸ. ໂດຍ ສາທຸ. ບັນຍາກາດພີ່ນ້ອງເອີຍ ພົບພໍ້ກັນຊ່ວງຄ່ອຍຄ່ຳລົງແລງເດີພີ່ນ້ອງເດີ. ພໍດີທາງບ່າວຕູນເນາະ ກໍໄດ້ເດີນທາງພີ້ແຫຼະ ຂຶ້ນມາເຊໂນ ແລ້ວກະຊິມາກິນທານເນາະ ນຳພໍ່ເຖົ້າບ່າວຍາວ ຫຼືວ່າທາງພໍ່ຕາບ່າວຍາວເນາະ ກໍໄດ້ເສຍຊີວິດ ໄດ້ລົ້ມຫາຍຕາຍຈາກໄປແລ້ວພີ່ນ້ອງເອີຍເນາະ. ກ່ອນອື່ນກໍຂໍສະແດງຄວາມເສຍໃຈນຳທາງຄອບຄົວສາວແພງຫຼາຍໆເນາະ. ນີ້ແຂກຄົນກັບພີ່ນ້ອງໃນຊ່ວງແລງໆ ບັນຍາກາດເນາະ ກໍມານັ່ງແອ່ນນັ່ງຮ່ວມກັນເນາະ ອົບອຸ່ນ. ເອົາ ທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ສະບາຍດີກັນເບິດສູ່ຜູ້ສູ່ຄົນ ພົບເຈີກັນບັນຍາກາດຊ່ວງແລງໆ ທາງບ່າວຕູນກໍຫາກັນເລີກແຕ່ອັນນີ້ພີ່ນ້ອງ ເລີກແຕ່ພົ່ນຫຍ້າ ພົ່ນຢາຂ້າຫຍ້າເນາະ. ແຂກຄົນກໍກຳລັງທະຍອຍມາເນາະ. ຊິຄືທາງບ້ານຢູ່ບໍ່ພີ່ນ້ອງເອີຍ? ໄປ ດຽວເຂົ້າໄປເບິ່ງນຳກັນພີ່ນ້ອງເອີຍ. ມາອົບອຸ່ນນຳໝູ່ກ່ອນຈັກນິດຈັກໜ້ອຍ ແລ້ວຈັ່ງຄ່ອຍເມືອທາງບ່າວຕູນກໍໄດ້. ເຮັດໄດ້ເນາະ ທີ່ເພິ່ນທີ່ໂຕລະພີ່ນ້ອງເອີຍ ຊ່ອຍກັນ ມາຢູ່ແອ່ນນຳກັນ. ຟ້າກໍເຫຼືອບແມບແມບຢູ່ ຈັກຊິຕົກຍາມໃດພີ່ນ້ອງເອີຍ. ໄປ ຈອດໄວ້ນີ້ ລົດບ່າວຕູນກໍໄດ້. ໄປ ທາງໃດເດ້ບາດນີ້? ທາງບ່າວໄລນຳກະມາພີ່ນ້ອງເອີຍເນາະ. ໂອ້ຍ ເອົາ ໃສ່ຢູ່ໄວໆເນາະ. ເອົາ ສະບາຍດີເດີ ສະບາຍດີເບິດທຸກຄົນ. ໂດຍ ໄປຂໍຊື່ໄວ້ບໍ່? ຫຍັງນະ? ມາ ອອກມາບໍ່ມື້ນີ້? ໂອ້ ເນາະ ມາຮອດລະມາໂລດນີ້ ບໍ່ແມ່ນເວົ້າຂ້ອຍລະຫວາ? ເວົ້າເລກເນາະ ນຳແດ່ນະ. ໂອ້ຍ ຕາຍ ເວົ້າຊັ້ນກວ່າເນາະ. ເຫັນວ່າກໍໄດ້. ໂດຍ ໂດຍ ໂດຍ. ເອົາ ກຳລັງກິນເຂົ້າມາແຕ່ດົນແລ້ວບໍ່ໄດ້? ໂອ້ຍ ຂ້ອຍກໍພົ່ນຢາຂ້າຫຍ້າເນາະ ແຕ່ວ່າຈະເປັນ ຊິວ່າແນວໃດ ເກືອບຕາຍບໍ່ໄດ້ ມັນເມື່ອຍ ຊິວ່າແນວໃດເນາະ. ໃຊ້ອັນກິນທານມັນແລ້ວແຫຼະ. ຂຶ້ນເທິງພຸ້ນບໍ່? ພີ່ນ້ອງເອີຍ ຊ່ວງແລງໆ ອອກເລກມາວ່າຕິ. ໂອ້ຍ ຕຳບັກຫຸ່ງເນາະ. ຕຳບັກຫຸ່ງໄໝ? ຫິວຫັ້ນແຫຼະ ຍັງບໍ່ທັນໄດ້ແຕະຫຍັງເລີຍ. ອາບນ້ຳແລ້ວກໍດິວມາເລີຍນີ້ ເຈົ້າໂທມາວ່າຖ້າດົນແລ້ວວ່າຊັ້ນ. ຈົນສັ່ນຂ້ອຍນະ ບໍ່ໄດ້ແຫຼະໄປຂ້ອຍນະ. ເຊື່ອແນວໃດເນາະ ເຮັດມັນ ຫາ ເອົາກິນກໍກິນ. ຍັງເຮັດນີ້ ບໍ່ລ້ຽງບໍ່? ອັນຫຍັງກໍ ຊາ ຊາເຢັນບໍ? ເອົາ ໂອ້ຍ ມັນເປັນຈັ່ງໃດ? ປະ ມື້ວານນີ້ຊື້ບໍ່? ມື້ວານນີ້ ມື້ວານນີ້ຊື້ ມື້ນີ້ນະບໍ່ເອົາ. ໝາຂ້ອຍມັນກັດຄົນ ແຕ່ໝາຂ້ອຍມັນຕາຍ. ໝາໂຕທີ່ມັນ ອັນ ໝານ້ອຍທີ່ຈະ ແມ່ມັນບໍ່? ບໍ່. ລຸ້ນດຽວກັນນະ. ບໍ່. ມັນກັດຄົນ ຕາຍ. ໂອ້ຍເນາະ. ເອົ້າ ໃສເຄີຍໄປອັນນັ້ນເທິງພຸ້ນບໍ່ນະ? ສົມບັດຂອງອັນຢູ່ເນາະ. ອັນມາບໍ່ມື້ນີ້? ຄືວ່າແຫຼະເນາະ. ຮອດບໍ່? ຫາກໍຮອດ ມາກໍຈັ່ງວ່າພົ່ນຢາຂ້າຫຍ້າ ແລ້ວອາບນ້ຳ ແລ້ວກໍລິ້ວມານີ້ນະ. ຢ້ານຝົນຕົກນຳແນ່. ຕາຍ ພີ່ນ້ອງເອີຍ ລືມຖືເຂົ້າມານຳຊັບ. ຮະ? ລືມຖືເຂົ້າມານຳ. ລືມຖືເຂົ້າມານຳ. ໂອ້ ມີກິນຢູ່. ບໍ່ແມ່ນເຂົ້າສານ. ບໍ່ເປັນຫຍັງ. ໃຊ້ອັນຈັ່ງໃດເຮີ້ຍ? ຢູ່ເທິງພຸ້ນນະ. ຢູ່ເທິງພຸ້ນເນາະ. ແຕ່ວ່າມັນຕິດເລື່ອງ. ຕິດເບິດເລີຍບໍ່ເຮີ້ຍ? ໂອ້ຍ ຊ່າງວ່າແທ້ສຳບານ ຮະ? ໂອເຄ ໂອເຄ. ປ້າ ໜຸ່ມຫຼໍ່ ຫ້ວຍ ຄືຈັ່ງວ່າອັນນັ້ນແທ້ເຮີ້ຍ ບາດນີ້ ເປັນແນວໃດ ຄືຈັ່ງວ່າຫຸ່ນດີແທ້? ຫຸ່ນສູດພິເສດ ບໍ່ ບອກໃຫ້ໜຶ່ງວ່າ ຊິຫຼຸດ ໄປເອົາເຖາະ. ຮະ? ໄປເອົາເຖາະ. ຊິເອົາບໍ່? ແນ່ໃຈບໍ່? ສູດບໍ່ດີບໍ່? ແນ່ໃຈບໍ່? ແນ່ໃຈບໍ່? ຊິເອົາສັນຍາມາ. ບໍ່ແຫຼະ ຄຳໝູ່ສູດບໍ່ດີກໍບໍ່ປານໃດແຫຼະເນາະ. ອັນນີ້ມັນກິນແລ້ວມັນເຈັບທ້ອງເຈັບໄສ້ນີ້ກໍບໍ່ເອົາສູດນະ. ເຈັບແຫຼະ. ຕາຍ ບາດນີ້ ມາກັບໃຜ? ມາຜູ້ດຽວບໍ່? ແມ່ນ ຂຶ້ນມາຜູ້ດຽວແລ້ວ ຫາຂຶ້ນມາຮອດ. ໄປຊັ້ນຈັກໜ້ອຍ ຂຶ້ນໄປເບິ່ງກ່ອນ. ສະບາຍດີ ສາວແພງ ສະບາຍດີ. ໂອ້ຍ ກ່ອນອື່ນຂໍສະແດງຄວາມເສຍໃຈນຳຫຼາຍໆເດີ. ໂດຍ ໂດຍ. ໃຊ້ແລັບເຕີໄປທາງໃດຊະ? ກິນເຂົ້າແລ້ວບໍ່? ຫາກໍມາຮອດນີ້ແຫຼະ ຊິຂຶ້ນໄປເທິງກ່ອນ ໄປຈັກໜ້ອຍໄປ. ເລື່ອງກະຢ່າມັນດອກ ໄປຈັກໜ້ອຍໄປ. ສຽງບໍ່? ເລື່ອງຕະຫຼອດບໍ່? ມາກ່ອນນະ ບໍ່ໄດ້. ເນາະເອີຍ. ໂອ້ຍ ພີ່ນ້ອງເອີຍ ເອົາຈັກນິດຈັກໜ້ອຍເດີພີ່ນ້ອງເດີເນາະ. ເຮັດແນວໃດຊັ້ນ? ເພາະວ່າມັນກະ ມັນເຫຼືອງວ່າຊັ້ນ. ສະບາຍດີເດີແມ່ເດີ. ສະບາຍດີ. ໂອ້ຍເນາະ. ວານນີ້ພໍ່ແມ່ກໍບອກຢູ່ ບໍ່ ມາກາງເຕັນມາຄຸກເຂົາ. ເລີຍໄດ້ເຜິ້ງອອກທີ່ແທ້ຈິງ ເອົາມາຈູດອອກເຜິ້ງ ມື້ນີ້ໄດ໋ ຖືກ 150,000. ບໍ່ໄດ້ຊື້ເລກ ບໍ່ໄດ້ເອົາບໍ່? ຊື້ເລກ 70 ພຸ້ນນະ. 70 ບໍ່ໄດ້ຊື້. ລາວເວົ້າ ເອົາ ຂ້ອຍໄປຫາເງິນແລ້ວເງິນ 7,000 ຫັ້ນເດ້. ແລ້ວບັດນີ້ນ້ອງໝາກັດ ແລ້ວກະໝາຕາຍ ໝາຂຶ້ນຕາຍ ແລ້ວກະຊື້ໝາອີກ. ແທນທີ່ຊິຊື້ 70 ພຸ້ນ ນ້ອງຊາຍນະ ແບບວ່າຍັງເມື່ອຍຢູ່ນະຫະ ພໍ່ເສຍແລ້ວກະໄປນອນເບິດມື້ເບິດຄືນ ແລ້ວກະໄປນອນ ເລກອອກ ຕື່ນມາເພິ່ນເລກອອກ 70. ເນາະ ເລກໝາ ບັດນີ້ 150,000 ວ່າ ປະຂ້ອຍ. ໂດຍ ໂອ້ຍເນາະ ວານນີ້ລືມກ່ອງ 50 ຫົວ ຄາດຊິບໍ່ເປັນຂອງເຮົາເທົ່ານັ້ນແຫຼະ. ໂອ້ຍເນາະ ກະວ່າກູບໍ່ ພີ່ນ້ອງເອີຍ. ຢູ່ມຸມນັ້ນບໍ່? ໂອເຄ ໂອເຄ ເອົາ ຈັກໜ້ອຍໜຶ່ງເດີພີ່ນ້ອງເດີເນາະ. ເອົາ ຊັ້ນຫານີ້ເດີຊັ້ນເດີ. ສ່ຽງໆເອົາໜ້ອຍໜຶ່ງເອົາ. ເບື້ອງໃດກໍໄດ້ ເບື້ອງໃດກໍໄດ້ ເພາະວ່າມັນຢາກຍາກຫັ້ນນະພີ່ນ້ອງເນາະ. ຊິວ່າຈັ່ງໃດ ບໍ່ຕຸນກໍບໍ່ໄດ້ຖືເຂົ້າມາຊ້ຳ ເຮັດແນວໃດເດ້ບາດນີ້. ໂດຍ ໂດຍ ເອົາ ກະພົ່ນເຂົ້າ ພົ່ນຢາຂ້າຫຍ້າກໍແລ້ວ. ເຂົາຍັງໄດ້ກິນຕຸໆໜຶ່ງເນາະ. ແມ່ນ ໝູ່ກໍຈະເວົ້າຫຼັງໄດ້ກວ່າເນາະ. ເຮັດໄດ້ຊະ ຍັງຈັກໜ້ອຍ. ກຳລັງອອກມາ. ໂດຍ. ມາກິນທານນຳເດີຕູ້ເດີ ມື້ນີ້ເດີ. ໂອ້ຍ ສາທຸ ສາທຸ. ເອົາ ປິ່ນຫຼັງຊະເດີ ແຂກກັນ ຮະ ເອົາ ໂດຍ ເອົາໄວ້ນີ້ກ່ອນພີ່ນ້ອງເອີຍເນາະ ເນາະ ກະມາກິນທານນຳທາງລູກກໍໄດ້ເນາະ ກະໄປດີເດີຕູ້ເດີເນາະ ຂຶ້ນສະຫວັນຊັ້ນຟ້າພຸ້ນແຫຼະ. ເອົາ ປິດວ່າງແລ້ວບາດນີ້ ຫາຍຈາກພະຍາດໂລຄາແລ້ວບາດນີ້ເນາະ. ເຮັດບຸນມື້ໃດນີ້ນະ? ມື້ວັນເສົາຕັ້ງ. ໂອ້ ວັນເສົາຊິຮອດນີ້. ໄວຢູ່ເດ້ໜ່ວຍເນາະ ກະຄືເວົ້າຫັ້ນແຫຼະ ອີງຕາມຜູ້ມີນະພີ່ນ້ອງເອີຍ ເຮັດແລ້ວກະວິດ ແຕ່ວ່າຜູ້ເພິ່ນບໍ່ມີກະ ເພິ່ນໄປແຮງບໍ່ມີນະ. ແມ່ນ ຖ້າມາເພິ່ນໄປແຮງບໍ່ມີຍັງໜັກເລີຍ ຖ້າວ່າຊິຖ້າໃຫ້ເລື່ອນໄປອີກ ປີໜ້າ ແຮງບໍ່ມີ ແຮງອັນນັ້ນເນາະ. ແລ້ວລະເລີ່ມບາດດຽວ. ໂດຍ ອັນນີ້ກໍອີງຕາມເພື່ອຄວາມສະດວກແຕ່ລະຜູ້ແຕ່ລະຄົນນະພີ່ນ້ອງ ບາງຄົນບໍ່ມີເພິ່ນກະເພື່ອຫາເງິນຫາຄຳໄດ້ກໍແມ່ນປີໜ້າເນາະ ຜູ້ບ້ານເຮົາກໍໄດ້ ແຕ່ບ້ານເຮົາແຫຼະ ອັນນັ້ນກໍມີແຕ່ແບບນີ້. ສົງສະການມື້ໃດສະ ທາງລາວ? ສົງສະການວັນພະຫັດ ວັນພະຫັດ. ໂອເຄ ໂອເຄ ເອົາ ມາ ມີແຕ່ວ່າດຽວເຮົາໝູ່ຕໍ່ເລີຍກໍໄດ້ ມາ. ບໍ່ໄດ້ມາ ໄປວຽກບໍ່? ຮະ? ໄປວຽກ. ເຮົານີ້ບໍ່? ໂອ້ຍ ເຮົາພົ່ນຢາຂ້າຫຍ້າ ຫາກໍຂຶ້ນມານີ້ ແລ້ວກໍ ແຈກນະ ບໍ່ມາບໍ່? ເອົາມື້ແຈກກັນບໍ່? ມື້ແຈກກັນມາ. ໂດຍ ເຮົາຢ້ານມັນຍາກວຽກ ເຮົາກໍເລີຍອັນນັ້ນກ່ອນ. ດຽວເຮົາໝູ່ນຳກ່ອນ ເພື່ອກັນໄວ້ຫັ້ນແຫຼະ. ໝູ່ບຸນນຳເດີຕູ້ເດີ ສາທຸ. ໂດຍ ຫຼາຍໆ ໄດ້ຍິນຫຼາຍໆ ສາທຸ ສາທຸ. ໂດຍ ເອົາ ດຽວເຮົາ ໃຈເດີ ເອົາຈັບເອົາກັນ. ໃຊ່ແລ້ວພີ່ນ້ອງເອີຍ ເອົາ ໄປຈົກໄປແລ້ວ ເຈົ້າມັນຊອກແຕ່ອັນສອງຊຸດນີ້ບໍ່ຈັກລັອກອັນນີ້ ໄປກິນເງິນເຂົາໄດ້ ໂອ້ຍ ໄດ້ ເດີ ຕູ້ເດີ ເຮົາຊ່ອຍນຳ 300,000 ເຮົາກໍໄດ້ ໄດ້ກໍເອົາບຸນນຳກັນເດີ ສາທຸ ສາທຸ ໂອ້ຍ ສາທຸ. ອາກາດກໍຮ້ອນໆ ພີ່ນ້ອງເອີຍເນາະ. ບ້ານໃດ? ບ້ານໜອງບົວ. ໂທບອກໂພດ ມື້ບຸນພີ່ນ້ອງເອີຍ ຊ່ອງບຸນ ແມ່ນວັນເສົາຊິຮອດນີ້ເນາະ. ໂດຍ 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 ໄປ ມາ ສາວແພງ ຂອບໃຈຫຼາຍໆ ໂດຍ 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 ໂອເຄ ໄປ ຝົນກໍຊິຕົກບໍ່ຝົນບາດນີ້ ໂອ້ຍ ພີ່ນ້ອງເອີຍ ເອົາເລີຍ ສົບກໍສົບ ກໍບໍ່ແມ່ນຮອດເກີບເຈົ້າຂອງບາດນີ້ ຝົນຕົກມານີ້ກໍເອົາອີກແລ້ວພີ່ນ້ອງ ແຂກຄົນເພິ່ນກຳລັງມາຕຸ້ມມາໂຮມ ມາຄົບມາງັນນຳກັນນີ້ແຫຼະແຕ່ລະມື້ ເສຍມື້ວານນີ້ລາວກໍໄດ້. ຮ້ອນຊ້ຳ ຮະ ຢູ່ໝ່ອງໃດເນາະ? ຢູ່ມຸມນັ້ນບໍ່? ເພື່ອນເຈົ້ານີ້ ຢາກຫຼິ້ນນຳແຂກນີ້ ຫຼິ້ນນຳເຈົ້ານີ້. ໄດ້ເບິດ ໄດ້ເບິດ. ຝົນກໍຊິຕົກແຫຼະ ເຢັນຢູ່ດອກ ງໍຢູ່ ຢ້ານຝົນຕົກຮຳຢູ່ພີ່ນ້ອງເອີຍ. ແຕ່ຄົນເພິ່ນກໍທະຍອຍມາເນາະ. ຍັງເຮີ້ຍນະ ເສື້ອໃໝ່ ຊ້າງສຸລິນ ສຸລິນບ້ານເຮົາ ສຸລິນບ້ານເຮົາ ມາໄດ້ໃດເດ້ບາດນີ້ ແລ້ວແຕ່ຈະໄປນັ່ງໜ້າບ້ານກໍໄປ ເອົາ ໄລ່ເບິດ ໄລ່ເບິດ ໄປຢູ່ໃສກໍໄດ້ ເຮົານະ ໄປ ກ່ອນອື່ນກໍຄໍແຫ້ງ ໄປຈິບນ້ຳກ່ອນເດີ. ໂອ້ຍ ທຳເພິ່ນກໍບໍ່ໄຫວ ຈັກເພິ່ນການໄປ ຫຼາຍທ້ອງບໍ່ໄດ້ເປັນພະຍາດ ມາພີ່ໄດ້ສອງຄົນ ໄປ ໄປໄລ່ເບິດ ໄປຢູ່ໃສກໍໄດ້ ໄປ ອີງຕາມໝູ່ສະດວກສະບາຍ ນັ່ງນອກໄປກໍໄດ້ ມາ ມັນຈັ່ງອັນນັ້ນແດ່ ນອກໄດ້ ໂດຍ ຢ່າມັນນອກ ບໍ່ເປັນຫຍັງ ອາກາດມັນເຢັນເດ້ ບໍ່ຫຍັງ ລົມໄດ໋ ຝົນຊິຕົກເລີຍກໍຍັງວ່າ ໂອ້ຍ ແມ່ນຄວາມພີ່ນ້ອງເອີຍ ເຢັນອີ່ຫຼີ ຝົນກໍຊິຕົກ ພໍຝົນບາດນີ້ ຕົກນີ້ພໍແຮງແລ້ວ ເປື້ອນແລ້ວພີ່ນ້ອງເອີຍ. ແຄມທາງພໍດີເນາະ ຮະ ເນາະ ກໍຍັງວ່າພາວະນາແຫຼະ ຢ່າຟ້າວຕົກ ຕົວເຮົາກໍພົ່ນຢາຂ້າຫຍ້າຫາກໍແລ້ວນີ້. ໂດຍນ້ອງ ສະບາຍດີ ສະບາຍດີ ເນາະ ໂທມາບາດນີ້ພີ່ນ້ອງເອີຍ ຂໍອະນຸຍາດເດີ. ໂອ້ຍເນາະ ເບິ່ງ ເອົາ ຮັບສາຍກ່ອນແປັບໜຶ່ງພີ່ນ້ອງເອີຍ. ເອົາ ພໍດີທາງພະອາຈານເພິ່ນໂທມາພີ່ນ້ອງເອີຍ ແລ້ວກະໂທມາຖາມຂ່າວເນາະ ພໍດີຮັບສາຍເພິ່ນແປັບໜຶ່ງພີ່ນ້ອງ. ມີແຕ່ວ່ານັ່ງຢູ່ນອກໆ ພີ້ແຫຼະ ເຢັນແດ່ໜ້ອຍໜຶ່ງ. ອີເລ່ເຮົາຢູ່ໃສເຮີ້ຍ? ພຸ້ນເນາະ ໃຄຢູ່ ຢູ່ພຸ້ນຢູ່. ນັ່ງເຝົ້າໃກ້ໆ ນີ້ແຫຼະ. ໂອ້ຍ ຢ່າຟ້າວຕົກເດີເນາະ. ຮະ ໄປທາງໃດນ້ອງ? ທາງໃດ? ໂອເຄ ໂອເຄ ເອົາຈັກໜ້ອຍເດີຊັ້ນເດີ. ໂດຍ ໂດຍ ເພິ່ນຍໍເຂົ້າປຽກບໍ່? ສູ່ກັນກິນພີ່ນ້ອງເອີຍ ແຂກຄົນເພິ່ນ. ກິນອີກແລ້ວຕິ? ກິນອີກແລ້ວ. ໂອ້ ໂດຍ ໂດຍ ບໍ່ອີ່ມເອົາໃໝ່ເດີ. ເຮີ້ຍ ໂດຍ ໄດ້ເບິດ ໄດ້ເບິດ. ຮະ? ຕຳຕ້ອງກໍມີ ໝາກຕ້ອງກໍມີ. ເອົາຕຳໝາກຕ້ອງໃຫ້ເພິ່ນແດ່. ໂອ້ ມັນກໍຄັກແລ້ວແນວນີ້ເນາະ. ໂອ້ຍ ເຊົານະ ຕຳໝາກຕ້ອງ. ຮະ? ໄດ້ເບິດເລີຍ ໄດ້ເບິດ ບໍ່ເປັນຫຍັງ. ໄດ້ເບິດ ຕຳບັກຫຸ່ງ ເຂົ້າໜຽວກໍໄດ້. ເຮົາກຳລັງອ້ອມຫວາຍຢູ່. ໄດ້ບໍ່? ໄດ້ເບິດ ສະບາຍນີ້ ຫ້ອງນີ້ກໍໄດ້ນີ້ ໄດ້ ໄດ້ ບໍ່ເປັນຫຍັງ. ເຮົາອ້ອມຫວາຍຢູ່. ໂດຍ ໂດຍ ກຳລັງຊິສຸກ. ແມ່ນຫຍັງ ຢ້ານເສຍໃຈຫັ້ນດອກຕິ. ໂດຍ. ເອົາ ພີ່ນ້ອງເອີຍ ມາຄົບງານນຳກັນເນາະ. ເຮັດໃດຊັ້ນ? ຂອບຄຸນເລັກໆ ນ້ອຍໆ ກໍເມືອປະໄດ້ເຂົາກໍ. ເອົ້າ ຢ່າຝົນຕົກ. ໂອ້ຍ ຕົກກໍນອນ ນອນນີ້ກໍໄດ້ ນອນພ້ອມກັນຕິ. ບໍ່ຍາກດອກ ເຮືອນຫຼັງໃຫຍ່ໜຶ່ງ ຫຼາຍຄົນແດ່ຈັ່ງອຸ່ນເດ້. ຍັງບໍ່ໄດ້ ແຕ່ບໍ່ໄດ້ມີໃຜເດ້. ບໍ່ ເພິ່ນມາຮ່ວມນິດໜ້ອຍກໍເມືອບໍ່? ແມ່ນ 2 ໂມງ 2 ໂມງ. ມີແຕ່ທີ່ເຫຼືອແມ່ນຍາດຕິພີ່ນ້ອງເຮົາບັດນີ້ເນາະ. ຍາດຕິພີ່ນ້ອງກຳລັງຄົນ ໂຕນັ້ນກໍເກັບໄວ້ເບິດ ເກັບໄວ້. ຕໍ່ມາໃໝ່. ບໍ່ໄດ້ອັນນັ້ນບໍ່? ບໍ່ໄດ້ປະໄວ້ໃນນີ້ ຄວາມບໍ່ເລີກ ມັນບໍ່ງາມ ມັນບໍ່ຄັກຫັ້ນແຫຼະ ບໍ່ໄດ້ ເຮັດໃດຊະ. ບ້ານເຮົາວັດຄັນບໍ່ນັ້ນ ເພິ່ນບໍ່ເກັບເຂົ້າກວດໄດ້ ບໍ່ໄດ້ກຸ ຈະກວດ. ບ້ານເຮົາວັດແລ້ວ ແລ້ວແຕ່ເນາະ ແຕ່ວ່ານີ້ເພິ່ນບໍ່ຖືແລ້ວວ່າ ຂ້ອຍກໍບໍ່ຮູ້ຄືກັນ ຄວາມສະດວກສະບາຍນັ້ນແຫຼະ. ເປັນເຕີດຢູ່. ພີ່ນ້ອງເອີຍ ທາງບໍ່ຕູນກໍຖືວ່າໄດ້ມາໝູ່ກິນທານນຳ ແລ້ວກະທຳບຸນຕໍ່ເນາະ ຢ້ານວ່າບໍ່ວ່າງຫຍັງກະເລີຍໂມທະນາບຸນໄປນຳເລີຍພີ່ນ້ອງເອີຍ. ມີແຕ່ວ່າທາງບໍ່ຕູນຈະໄດ້ຂໍຈົບຄລິບປິດຄລິບກ່ອນ ນັ່ງຢູ່ນຳໝູ່ກ່ອນຈັກນິດຈັກໜ້ອຍ ແລ້ວກະຈັ່ງຄ່ອຍວ່າກັນເນາະພີ່ນ້ອງເນາະ. ທີ່ເພິ່ນຕິດໂຕຫັ້ນແຫຼະ ເຮັດໃດຊັ້ນ ຍາກຈັ່ງໃດກໍຕ້ອງໄດ້ມາແຫຼະ ທີ່ເພິ່ນຕິດໂຕ ບັດທີ່ເຮົາກັບໝູ່ກັບເມືອຫັ້ນນະພີ່ນ້ອງເອີຍ ກໍເປັນງານເຮົາເນາະ ບໍ່ປະບໍ່ຖິ້ມແຫຼະພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງ. ຫຼາຍໆເດີບໍ່ຕູນເດີ. ໂດຍ ໂດຍ ໂດຍ. ທີ່ ສະຫຼະເວລາມາຮ່ວມງານໃນມື້ນີ້ເນາະ. ເຈົ້າ. ຂໍໃຫ້ຍອດວິວປັງໆເດີເນາະ. ສາທຸ ສາທຸ ຄືກັນລະ ເຈົ້າກໍໄດ້ສູ້ໆເນາະ ເປັນກຳລັງແຮງໃຈໃຫ້. ຂໍສະແດງຄວາມເສຍໃຈນຳຫຼາຍໆ ພີ່ນ້ອງເອີຍ. ໄປ ໂຊກໝານລ່ຳລວຍພີ່ນ້ອງ. ສະບາຍດີເດີ. ໄປ.